ເນາະພີ່ນ້ອງ ສຽງກະບໍ່ຢາກໄດ້ຍິນພໍປານໃດ ເພາະວ່າເພິ່ນເປີດເພງເນາະ ຊິຮ້ອນກະຈັກແນວໃດ ເພາະວ່າໃນງານພິທີເນາະ. ເພິ່ນກຳລັງມ່ວນຢູ່ຕອນນີ້ ຊິມອດເພງກະບໍ່ເປັນເນາະພີ່ນ້ອງເນາະ. ມີແຕ່ວ່າເບິ່ງພາບໄປນຳກັນເດີພີ່ນ້ອງເດີ. ເພາະວ່າຫຍັງ ເພາະວ່າມື້ນີ້ເປັນ ສຽບເລີຍ ກະທີ່ວ່າບໍ່ຕູນ ແລ້ວກະນ້ອງບອມ ສອງຄົນກະບໍ່ໄດ້ມີຫຍັງເນາະ ເລັກໆນ້ອຍໆ ໃຫ້ທາງບໍ່ຕູນ ແລ້ວກະນ້ອງ. ໂອເຄ ພີ່ນ້ອງ ເປີດພາບມາກັບບ່າວຝົນເນາະ ພີ່ນ້ອງເນາະ. ຕອນເຊົ້າໆເນາະ ມື້ນີ້ເຊົ້າ ວັນເສົາ ວັນທີ 30 ເດືອນ 5 ເນາະ ປີ 2026 ພີ່ນ້ອງ. ບ່າວຝົນກະໄດ້ເດີນທາງມາຖ້າທາງນ້ອງສາລີ ແລະກະນ້ອງຫານ ເພື່ອໄປສະແດງຄວາມຍິນດີກັບຄູ່ບ່າວສາວເນາະ. ຫຼາຍໆຄົນອາດຈະຮູ້ວ່າຄູ່ບ່າວສາວທີ່ບ່າວຝົນໝາຍເຖິງແມ່ນຜູ້ໃດເນາະ ກໍຄືບ່າວຕູນ ແລະກະນ້ອງບອງເນາະ. ທາງບ່າວຝົນ ແລະກະນ້ອງໆເພິ່ນກະໄດ້ໄປຮ່ວມສະແດງຄວາມຍິນດີກັບທັງສອງເພິ່ນ. ຕອນນີ້ກະທາງບ່າວຝົນກຳລັງລໍຖ້າທາງນ້ອງສາລີ ແລະກະນ້ອງຫານເນາະ ແລະກະບ່າວຝົນກະຊິໄປເອົາທາງນ້ອງເດີມພຸ້ນ ຢູ່ບ້ານອາລິງ ແລະກະອ່ຽວພຸ້ນແຫຼະ ໄປທາງທ່າແຕງ ແລະກະກັບມາທາງບ້ານບ່າວຕູນເນາະ ພີ່ນ້ອງເນາະ ມື້ນີ້. ໂອເຄ ພີ່ນ້ອງ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ຢູ່ພາຍໃນ ແລະກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ເນາະ ພີ່ນ້ອງເນາະ. ປ້າ ພີ່ນ້ອງ ບັນຍາກາດຍາມເຊົ້າໆ ຢູ່ທີ່ບ້ານທົ່ງຫວາຍ ພີ່ນ້ອງ. ໄປ ດຽວບ່າວຝົນຊິພາໄປເບິ່ງພາບບັນຍາກາດເນາະ ພີ່ນ້ອງເນາະ. ໂອ້ ສະບາຍດີເດີຫົວໜ້າເດີ. ເຈົ້າມາຖ້າຫຍັງຈະ? ຖ້າເບິ່ງເພິ່ນ ໄປສວນ ຕະຫຼາດ. ຈະຊິໄປຕະຫຼາດບໍ່? ປ້າ ພີ່ນ້ອງ ບັນຍາກາດຍາມເຊົ້າເນາະ ພີ່ນ້ອງເນາະ. ໂອ້ ມານີ້ຕິ. ສະບາຍດີນ້ອງຫານ. ໂດຍ ສະບາຍດີເດີບ່າວຝົນ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນ. ໂດຍໆ ໃສນ້ອງສາລີ? ບໍ່ໄດ້ໄປ. ເປັນຫຍັງ? ຄາວຽກ. ລາວເວົ້າບໍ່? ໂດຍ. ລາວຝາກບອກນ້ອງບໍ່? ລາວວ່າຕົວເອງບໍ່ໄດ້ໄປ ຄາວຽກ. ມື້ໃດລາວເວົ້າ? ຕອນມື້ເຊົ້າເດ້. ບໍ່? ໂດຍ. ອ້າວ ຄືວ່າຊັ້ນ? ບໍ່ຈັກຄືກັນ. ແມ່ນບໍ່? ໝັ້ນໃຈບໍ່? ໝັ້ນໃຈ. ຈະລອງໂທເບິ່ງຕອນນີ້ ຢ້ານວ່າ ຄືບໍ່ບອກບ່າວຝົນຊັ້ນ. ລອງໂທຫານ້ອງເບິ່ງ. ລອງໂທເບິ່ງຫາ ຈະບໍ່ໄປບໍ່? ໂທໃຫ້ບ່າວຝົນໄດ້ຍິນໃຫ້ໝັ້ນໃຈຫັ້ນນະ. ໄປໃສແມ່ເຖົ້າ? ເມືອບ້ານ. ໄປສົ່ງເຄື່ອງ. ເມືອບ້ານ. ເມືອບ້ານ. ລອງໂທເບິ່ງ. ປ້າ ພີ່ນ້ອງ ພາບບັນຍາກາດຕອນເຊົ້າ ໄດ້ບໍ່? ຕິດ ຍັງບໍ່ທັນຮັບ. ວຽກຫຍັງ ເພິ່ນມີວຽກຫຍັງມື້ນີ້? ປູກກາເຟບໍ່ຈັກ. ຄັນວ່າລາວບໍ່ໄປກະທາງເຮົາກະຊິໄດ້ອອກເດີນທາງເນາະ ພີ່ນ້ອງເນາະ ກະຊິບໍ່ຖ້ານ້ອງເພິ່ນ ເພາະວ່າຍັງຊິໄປເອົາທາງນ້ອງເດີມພຸ້ນອີກ. ໄດ້ບໍ່? ກຳລັງສົ່ງ. ຮະ? ກຳລັງສົ່ງ ວ່າສັນຍານບໍ່ເຕັມ ບໍ່ມີສັນຍານ ບໍ່ມີ ສັນຍານບໍ່ດີພີ່ນ້ອງ. ໂດຍ ໄຟດັບແຕ່ຄືນນີ້ແຫຼະ ດັບໆມາໆແດ່ໄຟກໍໄດ້. ເພິ່ນເຫັນຢູ່ບໍ່? ຍັງບໍ່ທັນໄດ້ລົງເບິ່ງ. ໂອເຄພີ່ນ້ອງ ຄັນວ່ານ້ອງສາລີເພິ່ນບໍ່ໄດ້ໄປນຳ ກະທາງທີມງານເຮົາ ຫຼືວ່າທາງບ່າວຝົນເອງກະຊິໄດ້ອອກເດີນທາງ ແລ້ວກະຊິໄປເອົາທາງນ້ອງເດີມພຸ້ນ. ເອົາ ມີແຕ່ວ່າຂຶ້ນລົດນ້ອງຮັນ ໄປ ພົງ. ສະບາຍດີເດີ. ເດີນທາງພີ່ນ້ອງ ເຕັມຢູ່ ຊິວພີ່ນ້ອງ ບໍ່ ໄມ່ເອົາບໍ່? ເອື້ອຍເພິ່ນໄປວຽກຄືກັນພີ່ນ້ອງ ໄປວຽກ. ເພິ່ນຝາກບອກນຳເຈົ້າບໍ່? ຈັ່ງວ່າແຫຼະ ໂອເຄພີ່ນ້ອງ ມີແຕ່ບ່າວຝົນກໍຊິເດີນທາງພຸ້ນແຫຼະ ຊິໄປຮັບເອົາທາງນ້ອງເດີມ ແລ້ວກໍອ້ຽວພຸ້ນໄປທາງຕາແຕງ ແລ້ວກໍກັບມານີ້ ບໍ່ຮູ້ວ່າເອື້ອຍເພິ່ນຊິໄປນຳບໍ່. ບໍ່ໄປນຳກໍຝາກໄວ້ ມັນໄກ ຄັນຊິໄປພຸ້ນກໍໄດ້. ໂອເຄພີ່ນ້ອງ ເດີນທາງຕໍ່ໄປ ມີແຕ່ວ່າຖ້າຕິດຕາມເບິ່ງ. ໂອເຄພີ່ນ້ອງ ຮອດເຮືອນນ້ອງເດີມແລ້ວພີ່ນ້ອງ ມາຮັບທາງນ້ອງເພິ່ນເນາະ. ໂອ້ ເຫັນລົງມາແຕ່ງໂຕບັກງາມໆ ພຸ້ນ. ເຕັມເດັກນ້ອຍ ໄປເດີ ໄປເດີ. ບັນຍາກາດເນາະ ມື້ນີ້ອາກາດກະບໍ່ຮ້ອນບໍ່ແດດເນາະພີ່ນ້ອງເນາະ ຖືວ່າອາກາດດີ. ບໍ່ຮູ້ມື້ແລງ. ໄປ ໄປ ສີຊົມພູ ເຂົາບໍ່ສົນໃຈ ກໍຫັນມາເບິ່ງເສັ້ນສີຟ້າ. ຢືນຢູ່ຫັ້ນແຫຼະພວກເຈົ້າ. ສະບາຍດີເດີນ້ອງເດີມ. ໂດຍ ສະບາຍດີເດີອ້າຍສາວຝົນ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດທຸກຄົນເດີ. ສະບາຍດີ. ຮູ້ຢູ່ວ່າຈຸດປະສົງມື້ນີ້ໄປໃສ? ໄປໃສ? ໄປອັນນັ້ນ ເຮືອນພໍ່ເຖົ້າອ້າຍຕູນ. ກໍຄືໄປສະແດງຄວາມຍິນດີ. ໂດຍ. ໃຫ້ບ່າວຕູນ ແລ້ວກໍນ້ອງບອງເນາະ ພີ່ນ້ອງເນາະ. ນ້ອງເດີມກໍມີສ່ວນຮ່ວມໃນການໄປສະແດງຄວາມຍິນດີໃນມື້ນີ້. ໄປ ນາງເອກ 28 ສິ້ນນ້ອງເດີມສີຊົມພູ. ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່? ໂອເຄ ໄປກິນພຸ້ນລະ. ເຂົ້າທາງໃນບໍ່ເຕັມດອກ ພຸ້ນ ໄປທາງພຸ້ນກໍໄດ້. ຫັ້ນແຫຼະ ເປີດນ້ອງຮັນ. ອ້າວ ເປີດລົດບໍ່ເປັນ. ໂອເຄ ຖືວ່າຄົບພີ່ນ້ອງ. ມີແຕ່ບ່າວຝົນກໍຊິຊັດໄປທາງເຮືອນບ່າວຕູນພຸ້ນແຫຼະ ສອດໄປທາງ ແລ້ວກະປະມານ 20 ກວ່າຫຼັກແຫຼະ ປະມານແຕ່ນີ້ຮອດພຸ້ນ ປະມານ 29 30 ປະມານນີ້ແຫຼະ. ມີແຕ່ວ່າຕັດພາບພຸ້ນແຫຼະ ຢູ່ທີ່ເຮືອນນ້ອງບອງ ແລ້ວກະ ຫຼືວ່າເຮືອນບ່າວຕູນ ກະມີແຕ່ຖ້າເບິ່ງ ຖ້າຕິດຕາມໄປນຳກັນພີ່ນ້ອງ. ໄປເດີນທາງ. ແຍ່ມືເດ້ ໜັງນີ້ກໍໄປ ແຕ່ກິນໜັງນີ້ກໍແຕ່ເວະ. ໂອເຄພີ່ນ້ອງ ຮອດແລ້ວ ຮອດເຮືອນຮອດຊານ. ກໍຄືວ່າມື້ນີ້ເນາະ ກໍຢູ່ເຮືອນເຈົ້າສາວ ຫຼືວ່າທາງເຮືອນພໍ່ເຖົ້າແມ່ເຖົ້າຂອງບ່າວຕູນພີ່ນ້ອງ. ບໍ່ຮູ້ວ່າມື້ແລງ ຫຼືວ່າມື້ອື່ນ ຕາມບ່າວຝົນຄິດບໍ່ ໜ້າຈະໄປເຮືອນບ່າວຕູນ ຫຼືວ່າບໍ່ໄດ້ໄປ ກໍມີແຕ່ວ່າຖ້າເບິ່ງນຳກັນເນາະພີ່ນ້ອງເນາະ. ເອົາຖືແດ່ ຊິໃສ່ລົງເທົ້າກ່ອນ. ໄປ າບບັນຍາກາດເນາະ ທາງໜ້າເປັນລົດອ້າຍຕຽງກັບລົດບ່າວເຈັບ ມີດຳ. ພາບກ່ອນຊິ ເອັນເກີບ ສີຊົມພູມື້ນີ້ ເກີບກໍໄດ້. ມາ ໂອ້ ລືມມອດລົດເນາະ ລືມກໍໄດ້ ບ່າວຝົນກໍໄດ້. ໄປ ລົງ. ນາງເອກເນາະ ສອງສາວ ສາມສາວ. ເອົາຖືແດ່ນ້ອງເດີມ ຫາ ລືມປິດກະຈົກລົດນະພີ່ນ້ອງ. ມາ ກິນໝາກກ່ອນ ຮູ້ສຶກແນວໃດນີ້ ຮອດລະ? ຮູ້ສຶກຕື່ນເຕັ້ນ. ບໍ່ອາຍບໍ່? ບໍ່. ໄປ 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 ນຳພາ. ໂອ້ ນາງເອກເຮົາ ໄປຕິ ພາໄປ. ບ່າວຝົນບໍ່ຮູ້ໄດ້ເຮືອນຢູ່ໃສ. ໄປພີ່ນ້ອງ ບ່າວຝົນກໍຊິພາທາງນ້ອງໆຍ່າງກ່ອນ. ສະບາຍດີເດີ. ສະບາຍດີ. ສະບາຍດີຫົວໜ້າ. ປ້າ ບັນຍາກາດນະພີ່ນ້ອງເນາະ. ສະບາຍດີເດີ. ໂອ້ ຫົວໜ້ານີ້ສູບກະບັງ. ປາໂທ້ ໄປ ໄປ ຂຶ້ນ ຂຶ້ນ. ກົດເກີບກ່ອນພີ່ນ້ອງ. ອ່ະ ປະຢູ່ນີ້ແຫຼະ ເກີບເທວະດາ. ຂ້ອຍອາຍເດ້ ຂ້ອຍບໍ່ກ້າຂຶ້ນ ພວກເຈົ້າຂຶ້ນໂລດ. ມາ ບັນຍາກາດພີ່ນ້ອງ ຢູ່ເຮືອນນ້ອງບອງ ຊຸນລະມຸນຂະໜາດພີ່ນ້ອງ ຄົນຫຼາຍ. ສະບາຍດີເດີ ສະບາຍດີເບິດທຸກຄົນເດີ. ປ້າ ບ່າວເຈັບ ປ່ຽນເບິດທຸກຢ່າງເນາະ ບ່າວເຈັບ. ໂອ້ ເອົາເລີຍບັດນີ້ ນ້ອງເດີມກໍມາ. ນີ້ເນາະ ເຈົ້າບ່າວເຈົ້າສາວ. ຕອນນີ້ກໍຢູ່ກັບເຈົ້າບ່າວເຈົ້າສາວ ເພິ່ນເຮັດຫຍັງບໍ່ຕູນ ຂໍ້ຕົກລົງ? ອັນນີ້ບົດບັນທຶກ ບົດບັນທຶກການສູ່ຂໍລະຫວ່າງບ່າວສາວ. ໂອ້ ໂດຍ ໂດຍ ພໍ່ບ້ານ ພໍ່ບ້ານກໍຄືລຸງເຂົາເອງ. ໂອເຄເນາະພີ່ນ້ອງ ສຽງກະບໍ່ຢາກໄດ້ຍິນພໍປານໃດ ເພາະວ່າເພິ່ນເປີດເພງເນາະ ຊິຮ້ອນກະຈັກແນວໃດ ເພາະວ່າໃນງານພິທີເພິ່ນ ເພິ່ນກຳລັງມ່ວນຢູ່ຕອນນີ້ ຊິມອດເພງກະບໍ່ເປັນເນາະພີ່ນ້ອງເນາະ. ມີແຕ່ວ່າເບິ່ງພາບໄປນຳກັນເດີພີ່ນ້ອງເດີ ເພາະວ່າຫຍັງ ເພາະວ່າມື້ນີ້ເປັນ ສຽບໄປ ທີ່ວ່າບ່າວຕູນກັບນ້ອງບອງ ສອງຄົນກໍບໍ່ໄດ້ມີຫຍັງເນາະ ເລັກໆນ້ອຍໆ ໃຫ້ທາງບ່າວຕູນແລ້ວກໍນ້ອງບອງ ແຕ່ວ່າ ຊິວ່າແນວໃດເດ້ ຫຼືວ່າໄປປິດເພງກ່ອນບໍ່? ເພິ່ນມ່ວນຢູ່ ບໍ່ປິດດອກ ບໍ່ໄດ້ຍິນສຽງເດ້. ບໍ່ໄດ້ລະເດີ ບໍ່ຕຸດ ບໍ່ຮູ້ວ່າຊິເອົາເງິນແນວໃດ ນ້ຳໃຈ ໃຫ້ຄືຫຼາຍແທ້ ນ້ຳໃຈເລັກໆນ້ອຍໆ ຈາກ ເລັກໆນ້ອຍໆບໍ່ ຄືຫຼາຍແທ້ ຮັບໄປ ບໍ່ເປັນຫຍັງ ຄືຫຼາຍແທ້ ບໍ່ໄດ້ແລ້ວ ບໍ່ເປັນຫຍັງ ເອົາໄປ ຄັນມີບໍ່ ເງິນອີ່ຫຍັງນີ້ ເອົາເງິນຫຍັງ ຮະ ເງິນອີ່ຫຍັງ ເງິນສະແດງຄວາມຍິນດີ ມັນຄືຫຼາຍແທ້ ໄດ້ແລ້ວ ບໍ່ຫຼາຍດອກ ຄັນເຮົາບໍ່ຮູ້ກັນກັນ ແມ່ຮ້າຍ ວ່າເຮົາບໍ່ຮັບເງິນ ບໍ່ເປັນຫຍັງ ໂດຍ ໂອເຄ ຂອບໃຈເດີ ບໍ່ຈັກຊິເວົ້າຄືກັນ ເງິນມັນມາສະແດງຄວາມຍິນດີຫັ້ນແຫຼະ ສ່ຳນັ້ນ ບາງທີບ່າວຝົນຕົວນ້ອຍຕິ ເຮົາບໍ່ມີເງິນໃຫ້ ຈັກຊິເວົ້າຄືກັນ ສະບາຍດີເດີແມ່ ແມ່ບໍ່ຕູນ ເຈົ້າບໍ່ຊວນງານເຈົ້າ ສາວ ຮະ ປ້າບໍ່ ອ້າວ ແມ່ເຖົ້າ ແມ່ເຖົ້າບ່າວເສີດ ເສີດ ເນາະ ນ້ອງຂອງແມ່ ນ້ອງຂອງ ນ້ອງສາວຂອງອ້າຍ ເອີຍ ຂອງພໍ່ ເອົາ ເອົາ ເລືອກໄປດີ ກະເປັນຜູ້ໃຫຍ່ເບື້ອງບ່າວຕູນຄືກັນແຫຼະ ອັນນີ້ເປັນຜູ້ໃຫຍ່ຝ່າຍບ່າວຕູນ ພໍໃຈຢູ່ຕິ ບໍ່ ພໍໃຈບໍ່ແມ່ເຖົ້າ ເອົາ ໂດຍ ເອົາໃຫ້ເຈົ້າ ບໍ່ໄຫວແລ້ວ 2 ລ້ານເບິດແລ້ວ ໂດຍ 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 ຂອບໃຈຄືກັນ ໜ້າຄືກັນ ຈະຄືແມ່ ບໍ່ແມ່ນອ້າຍນ້ອງກັນ ບໍ່ ທາງດ້ານໜ້າມັນຈະຄືກັນ ອັນໜຶ່ງ ອັນນີ້ໜ້າຄືພໍ່ ອັນນັ້ນ ອັນນີ້ໜ້າຄືພໍ່ເຮົາ ແຕ່ກໍບໍ່ໄດ້ຄືປານນັ້ນ ກະຊິບໍ່ເວົ້າຫຼາຍ ເພາະວ່າບໍ່ໄດ້ຍິນ ມີແຕ່ຊິຖ່າຍພາບບັນຍາກາດ ໂດຍ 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 ເວົ້າກໍບໍ່ໄດ້ຍິນ ກັນ ຮະ ໄປເລີຍ ບໍ່ ຊິຫາຖ່າຍ ຖ່າຍກັບລູກບອກຫຼາຍເດີ ໂອເຄ ໂອເຄ ບອກໂກ້ ບອກໂກ້ ບໍ່ໄດ້ຍິນ ເບິ່ງພາບເອົາ. ໂອເຄພີ່ນ້ອງ ພໍດີບ່າວຝົນຍ່າງອອກມາ ເພາະຢູ່ໃນງານກໍສຽງເພງຢາກດັງແດ່ ບໍ່ໄດ້ຍິນ ແຕ່ວ່າບ່າວຝົນກໍໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຢູ່ ພາບບັນຍາກາດເນາະ ໃນງານດອງ ຫຼືວ່າງານວິວາລະຫວ່າງບ່າວຕູນ ແລ້ວກໍນ້ອງບອງເນາະ. ມື້ນີ້ກໍເປັນມື້ສັນວັນດີ ມື້ ຊິວ່າກໍມື້ແຕ່ງງານເນາະ ທາງຊົນເຜົ່າເຮົາ ມັນກໍຈະບໍ່ຄືທາງລາວລຸ່ມເນາະ ມັນຈະມີຜູກຄໍຕໍ່ແຂນ ແຕ່ວ່າທາງບ້ານເຮົາບໍ່ມີພີ່ນ້ອງ ກະບໍ່ວ່າຫຍັງ ບໍ່ວ່າຈະເປັນພິທີແບບໃດ ມັນບໍ່ສຳຄັນເທົ່າເຮົາຢູ່ນຳກັນ ແລະກະຮັກແພງກັນເນາະພີ່ນ້ອງເນາະ. ຈະໄດ້ຮູ້ສຶກແນວໃດນ້ອງເດີມ? ດີໃຈ ດີໃຈແນວໃດ? ໂອ້ ເຈົ້າ ບໍ່ແມ່ນງານເຈົ້າເດ້ ເອົາ ເອົາ ໄປ ຈັກໄດ້ຍິນສຽງ ກໍດີໃຈ ລໍລຸ້ນຕັ້ງດົນ ມື້ນີ້ເຂົາແຕ່ງງານ ອ້າຍຕູນກັບນ້ອງບອງແຕ່ງງານ ໂດຍ ໂດຍ ມາຮ່ວມ ມາຍິນດີນຳ ແລ້ວກໍດີໃຈນະທີ່ມີສ່ວນຮ່ວມ ໂດຍ ຫຼືວ່າສິດທິພະຍານ ເປັນພະຍານໃນການແຕ່ງງານຂອງເພິ່ນທັງສອງເພິ່ນຫັ້ນແຫຼະ ບໍ່ວ່າຈະເປັນບ່າວຕູນ ແລ້ວກໍນ້ອງບອງ ພີ່ນ້ອງ. ໂອເຄ ພີ່ນ້ອງ ພາບບັນຍາກາດລວມໆຈະປະມານນີ້ເນາະ ແຕ່ຢູ່ໃນບ່າວຝົນກໍຖ່າຍໃຫ້ເບິ່ງບໍ່ໄດ້ ເພາະວ່າເຂົາສູບກອກຫຼາຍ ແລ້ວກະມີໃນຫັ້ນແຫຼະທີ່ມັນຜິດກົດນະພີ່ນ້ອງເນາະ. ກິນແລ້ວບໍ່? ເມົາແລ້ວບໍ່? ບໍ່ ບໍ່ໄດ້ກິນ. ເປັນໃດຄືບໍ່ເມົາ? ເຂົ້າແລ້ວ ແລ້ວກະກິນອັນນັ້ນ. ອີ່ມແລ້ວບໍ່? ອີ່ມ. ນ້ອງເດີມກໍມາສະແດງຄວາມຍິນດີເນາະ ກັບນ້ອງບອງ ແລ້ວກໍເບົາຕູນ ແລ້ວກໍນ້ອງຮານ. ໂດຍ. ຮູ້ສຶກແນວໃດນ້ອງຮານ? ຮູ້ສຶກດີໃຈທີ່ອ້າຍບອງກັບອ້າຍຕູນຊວນ ແລ້ວກໍດີໃຈ. ເມື່ອໃດງານເຈົ້າ? ບໍ່ມີ. ບໍ່ ເມື່ອໃດງານເຈົ້າ? ບໍ່ມີ. ບໍ່ມີຕະຫຼອດຊີວິດເລີຍ? ບໍ່ຮູ້. ບໍ່ມີບໍ່ ຫຼືວ່າຍັງບໍ່ເຖິງ ບໍ່ທັນມາຮອດ? ນີ້ກໍເວົ້າບໍ່ໄດ້ ບໍ່ທັນຮູ້ເດ້. ອີກບໍ່ດົນເນາະ ວ່າຊິ. ສະບາຍດີເດີ ສາລະເພັດ. ມານຳກັນ ແຕ່ວ່າເມືອຈັກຊິເມືອນຳກັນ ບໍ່ຮູ້ຄືກັນ. ເອົາ ທັກທາຍສະບາຍດີເດີພີ່ນ້ອງເດີເນາະ ເພາະວ່າມື້ນີ້ ຜູ້ໃດນີ້ ສະບາຍດີເດີ ເນາະ ທາງພໍ່ແກ່ວພີ່ນ້ອງສອງສັກທຸກເຂົາທາງ ເຈົ້າຄົນຢູ່ໃສ? ຢູ່ນີ້ບໍ່? ພີ່ນ້ອງມາຈາກບ້ານ ພີ່ນ້ອງໃໝ່ ຢູ່ກົກພູ ພີ່ນ້ອງ ເຈົ້າມາກັບໃຜ? ບ້ານອາຮັກເຮົາເນາະ ອ້າຍ ກະມື້ນີ້ເພິ່ນຊິເຮັດກັນເລີຍ ອ້າຍໃດ? ໄດ້ແກ່ຮີດ 12 ຂອງ 14 ໂອ້ ອ້າຍໄພວັນ ໂອ້ ຜູ້ສາວລາວບໍ່? ບ້ານເຮົາ ນ້ອງ ລາວບໍ່ໄດ້ຢູ່ກົກທຸງນະ ແມ່ນ ເຈົ້າຢູ່ກົກທຸງ ລາວຢູ່ທ່າແຕງ ເຈົ້າບ່າວເຈົ້າສາວເຮົາ ກໍຈັກໜ່ອຍຊິໄດ້ຈັດດອກເດີພີ່ນ້ອງເດີ ສະບາຍດີເດີແດງເດີ ປ້າ ຄົນຫຼໍ່ ເຕັມຊຸດ ມາ ແລ້ວມື້ນີ້ຈະໄດ້ການທາງ ຜູກແຂນເຂົາແລ້ວບໍ່? ບໍ່ມີງານຜູກແຂນ ບໍ່ໄດ້ມີ ບ້ານເຮົາບໍ່ໄດ້ມີຜູກແຂນ ໄປພຸ້ນ ເບົາຕູນຢູ່ຫັ້ນແຫຼະ ໄປເຂົ້າ ຍ່າງຂຶ້ນເຮືອນເລີຍ ແກ່ຮີດ 12 ຂອງ 24 ກ່ອນ ຈັກໜ່ອຍ ຈັກໜ່ອຍນີ້ຊິຍຸຊິຍ້ອນ ຊິຟ້ອນນຳຜູ້ສາວທາງບ້ານອາຮັກເຮົາ ຜູ້ບ່າວນີ້ຟ້ອນນຳຜູ້ສາວທາງບ້ານຫ້ວຍດຳໃໝ່ ປະມານນີ້ເນາະ ທາງໜ້າເຮືອນນ້ອງບອງຈະມີນີ້ແຫຼະ ເສົາ ຈະມີກວນ ຫຼືວ່າສາລາ ຮະ ງາມເນາະພີ່ນ້ອງເນາະ. ແລ້ວວ່າອັນນີ້ກະໄລ ອັນນີ້ຄຸນຍິງ ສາຍຕາ ອາມາ ອັນນີ້ ຈະໄດ້ປະກາດເດີ ທາງພີ່ນ້ອງເນາະ ພີ່ນ້ອງທາງເຈົ້າພາບ ທາງເຈົ້າບ່າວເຮົາເນາະ ບໍ່ເຕັ້ນບໍ່? ຮະ? ບໍ່ເຕັ້ນບໍ່? ຈະໄດ້ແກ່ຮີດ ເຕັ້ນບໍ່ເປັນ 12 ປະເພນີ ບໍ່ເປັນແມ່ນບໍ່? ເຫັນຢູ່ເດີ ເນາະ ຈັກໜ່ອຍກໍຈະໄດ້ຈັດລອບໃຫ້ຜູ້ບ່າວສາວກັນຈັກກ່ອນເດີພີ່ນ້ອງເດີ ເພາະວ່າພີ່ນ້ອງມາຈາກບ້ານໃກ້ ພີ່ນ້ອງມາຈາກບ້ານເໜືອບ້ານໃຕ້ກໍແລ້ວແຕ່ ຈັ່ງໃດກໍຢ່າຟ້າວເມືອເດີ ໂອເຄ ພີ່ນ້ອງ ມື້ນີ້ບ່າວຝົນກໍໄດ້ມີສ່ວນຮ່ວມເນາະ ໃນການແຕ່ງງານຂອງເບົາຕູນ ແລ້ວກໍນ້ອງບອງ ບ່າວຝົນກໍມີເປັນສ່ວນໜຶ່ງ ເປາະແປດ ເປັນໄງນີ້ ທີ່ວ່າໄດ້ມາຮ່ວມ ຫຼືວ່າມາສະແດງຄວາມຍິນດີໃນມື້ນີ້ເນາະ ບ່າວຝົນຮູ້ສຶກດີໃຈ ທີ່ວ່າທາງນ້ອງໆເພິ່ນກະສິ້ນສຸດການລໍຖ້າເນາະ ຫຼືວ່າສິ້ນສຸດການລໍຄອຍ ສຸດທ້າຍທ້າຍສຸດມື້ນີ້ກໍມາຮອດ ຄືມື້ວິວາ ແລ້ວກໍມື້ແຕ່ງງານຂອງນ້ອງບອງ ແລ້ວກໍເບົາຕູນເນາະ ບ່າວຝົນກໍບໍ່ໄດ້ມີຫຍັງ ກໍມີນ້ຳໃຈລ້ວນໆ ມາດ້ວຍໃຈພີ່ນ້ອງ ບໍ່ໄດ້ມີຫຍັງມາກມາຍ ມີແຕ່ວ່າບ່າວຝົນຂໍອວຍພອນໃຫ້ທັງສອງ ຈົ່ງຮັກແພງກັນຊົ່ວນິລັນດອນເດີພີ່ນ້ອງເດີ. ໂອເຄ ກ່ອນອື່ນໝົດ ບ່າວຝົນຂໍຂອບໃຈເນາະ ຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນ ແລ້ວກໍພິເສດພິເສດ ຂໍຂອບໃຈທາງເບົາຕູນ ແລ້ວກໍນ້ອງບອງ ທີ່ວ່າໄດ້ເຊີນຊວນບ່າວຝົນ ແລ້ວກໍທີມງານລາວໃຕ້ເບິດທຸກຄົນເນາະ. ບ່າວຝົນຂໍອວຍພອນໃຫ້ທັງສອງຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂອເຄ ພີ່ນ້ອງ ມີແຕ່ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ. ມີແຕ່ວ່າຖ້າເບິ່ງຄລິບຕໍ່ໄປ ທາງທີມງານເຮົາ ໃຜຈະເອົາລົງ ບໍ່ວ່າຈະເປັນອ້າຍຕຽງ ອ້າຍນົງບໍ່ ຫຼືວ່າບໍ່ເຈັບ ບໍ່ຕູນ ກໍວ່າກັນໄປພີ່ນ້ອງ. ມີແຕ່ວ່າຖ້າຕິດຕາມໄປພ້ອມກັນເນາະ. ບາຍບາຍ.